ມີຂອງຂວັນມາໃຫ້ເນາະ ມາໃຫ້ທັງແມ່ ມີໝາກໄມ້ນຳເດີ ມີແອັບເປິ້ນກັບອະງຸ່ນຢ່າງລະໂລເນາະ ແລ້ວກະມີເງິນຈຳນວນໜຶ່ງ 1 ລ້ານກີບເນາະ. ອັນນີ້ຈະຂໍມອບແອັບເປິ້ນນະ ອະງຸ່ນເນາະ ເສຍຍັງເງິນເນາະ ກີບເຮົາເນາະ. ໂດຍ ແໜບໃຫ້ເລີຍເນາະ. ພັນຫົວເລີຍ ພັນບໍ່ເລີຍ ເອີ ພັນກີບ. ໂດຍ ຂອບອົກຂອບໃຈຫຼາຍໆເດີ ທາງນັ້ນກໍໄດ້ ໃຫ້ຢູ່ດີມີແຮງ. ໂດຍ ຫາເງິນຫາຄຳກໍໃຫ້ມັນໄດ້ ມັນຂຶ້ນມັນເກີນເດີ. ໂດຍ ໂດຍ ເຈົ້າກໍຢູ່ດີມີແຮງໝົດທຸກຜູ້ ທຸກຄົນ. ເບື້ອງຕົ້ນເພິ່ນວ່າ ການທີ່ວ່າເພິ່ນນີ້ເຂົ້າມາຈີບນ້ອງປູປ່ຽວ ເພິ່ນກະຢາກໃຫ້ທາງແມ່ນີ້ຮັບຮູ້ນຳເນາະ ແລ້ວກະມີຂອງຂວັນໃຫ້ນຳ ເພິ່ນວ່າ. ກະຊິປະມານນີ້ເນາະທຸກຄົນເນາະ. ອັນນີ້ຈະເປັນຖຽງໄຮ່ຖຽງນາເນາະ ຖຽງນາຂອງນ້ອງປູປ່ຽວ ແລ້ວກະທາງແມ່ ແລ້ວກະທາງພໍ່ເນາະທຸກຄົນ ທີ່ວ່າເພິ່ນນີ້ພັກອາໄສເຊົ່າຢູ່ທຸກມື້ນີ້ເນາະ. ຄືທາງນ້ອງເພິ່ນກະໜ້າຈະນອນຢູ່ໄຮ່ຢູ່ນານຳແມ່ເພິ່ນນີ້ແຫຼະເນາະ. ດຽວທາງສາວລານ້ອຍຊິເຂົ້າໄປຖາມຂໍ້ມູນຂອງເພິ່ນເນາະວ່າ ນອກຈາກນາແລ້ວນີ້ນະ ຍັງມີເຮືອນຢູ່ບໍ່ເນາະທຸກຄົນເນາະ. ຊິເຂົ້າໄປໂອ້ໄປລົມໄປຖາມ ຕອນນີ້ກໍມາຮອດຈອດເຖິງແລ້ວເນາະ. ກ່ອນອື່ນທາງສາວລານ້ອຍກໍຕ້ອງຂໍຂອບມົກຂອບໃຈເດີ ຂອບໃຈທາງອ້າຍຢູ່ທາງຕ່າງປະເທດເນາະ ທີ່ວ່າໄວ້ເນື້ອເຊື່ອໃຈໃຫ້ສາວລານ້ອຍເປັນສະພານບຸນ ຫຼືວ່າສະພານຮັກໃຫ້ໃນຄັ້ງນີ້ເນາະ. ມື້ນີ້ທາງເພິ່ນກໍໃຫ້ສາວລານ້ອຍນີ້ມາເປັນສະພານຮັກໃຫ້ເນາະທຸກຄົນເນາະ. ກໍມີໝາກໄມ້ ແລ້ວກໍມີເງິນຈຳນວນໜຶ່ງມາມອບໃຫ້ທາງແມ່ນ້ອງປູປ່ຽວທຸກຄົນເລີຍ. ຂອບມົກຂອບໃຈທາງອ້າຍເພິ່ນເນາະ ໃຫ້ອ້າຍເພິ່ນຢູ່ດີມີແຮງ ລ່ຳລວຍເງິນທອງ ສຸຂະພາບຮ່າງກາຍແຂງແຮງເນາະ. ທາງອ້າຍເພິ່ນໃຫ້ມາສ່ຳໃດກໍໃຫ້ກັບໄປຫາທາງອ້າຍເພິ່ນເປັນຮ້ອຍເທົ່າພັນເທົ່າເນາະ. ໜ້າທີ່ການງານຂອງອ້າຍເພິ່ນກໍໃຫ້ປະສົບຄວາມສຳເລັດເນາະທຸກຄົນ. ໂດຍ ຢູ່ດີມີແຮງ ລ່ຳລວຍເງິນທອງເນາະ. ກໍຊິປະມານນີ້ເນາະທຸກຄົນ. ຈັ່ງໃດກໍຊິເຂົ້າໄປໂອ້ໄປລົມນຳນ້ອງປູປ່ຽວກັບແມ່ເພິ່ນເລີຍເນາະ. ເດ້ນະທຸກຄົນເນາະ ເຮົາກໍຊິໄດ້ເຂົ້າມາໂອ້ລົມກັບນ້ອງປູປ່ຽວ ແລ້ວກໍທາງແມ່ເພິ່ນຢ່າງເປັນທາງການບັດນີ້ເນາະ. ໂດຍ ໂດຍ ກ່ອນອື່ນກໍຂໍສະບາຍດີ ສະບາຍດີ ສະບາຍດີທັງສອງທັງສາມເນາະ. ເສືອພໍຜູ້ໜຶ່ງ ເສືອນ້ອຍບໍ່? ໂດຍ ກ່ອນອື່ນຈະຂໍອະນຸຍາດຖາມຊື່ຂອງແມ່ນ້ອງປູປ່ຽວ. ຊື່ນຸ້ຍ ຊື່ນຸ້ຍ. ໂດຍ ແມ່ນຸ້ຍເນາະ ທາງແມ່ນຸ້ຍເນາະ. ອາຍຸຈັກປີທາງແມ່? 30 ອາຍຸແມ່ 30 ປີ. ໂອ້ ນ້ອງ ສ່ວນລູກສາວ 17 18 ລູກສາວຊິໃຫຍ່ກວ່າເດ້ນີ້ເນາະ. ຜູ້ນ້ອຍນີ້ເດ້ ມີຊື່ວ່າແນວໃດ? ເທົ່າອັນ ພີເຈ ພີເຈ. ໂດຍ ໂອ້ ແຣັບໃຫ້ຟັງແດ່ ຊື່ເພິ່ນ. ໂດຍ ຈັກປີແລ້ວເພິ່ນນີ້? ປີ 7 ເດືອນ. ປີ 7 ເດືອນເນາະ. ໂດຍ ກະຖືວ່າໃນມື້ນີ້ເຮົາກະ ແຕ່ເກົ່າທີ່ຜ່ານມາເນາະ ເຄີຍສຳພາດແຕ່ທາງນ້ອງປູປ່ຽວ. ມື້ນີ້ເອົາແມ່ມານຳ. ບາງຄົນນີ້ກະ ຫຼາຍໆຄົນແນ່ນອນວ່າບໍ່ເຊື່ອວ່າເປັນແມ່ລູກກັນເນາະ ເພາະວ່າແລກໆເນາະ ທີ່ບ່າວສະຫຼາດເຫັນກໍຄິດວ່າເພິ່ນເປັນເອື້ອຍບໍ່ ຫຼືເປັນນ້າສາວບໍ່ຫັ້ນນະ. ບໍ່ຮູ້ຄວາມຈິງວ່າເພິ່ນເປັນແມ່ລູກກັນທຸກຄົນ ບາດນີ້. ຄືນ້ອງກັບເອື້ອຍບໍ່? ແມ່ນ ປະມານນັ້ນ. ໄປຕະຫຼາດເຂົາກໍຍັງບໍ່ໄດ້ເວົ້າໄດ້ສອງແມ່ລູກ. ເນາະ ໂດຍ ໂດຍ ໂດຍ. ກໍຄືໃນປັດຈຸບັນນີ້ຢູ່ນານີ້ປະຈຳບໍ່? ໂດຍ ແມ່ນແລ້ວ. ໂອ້ ບໍ່ໄດ້ເຂົ້າບ້ານບໍ່? ບໍ່ ມາຢູ່ນຳຍ່າໄດ້ 2-3 ເດືອນ ແລ້ວກໍອອກມາພີ້ເລີຍ. ເອົາມາຢູ່ພີ້ ມັນຈະສະດວກສະບາຍຫັ້ນນະ ແບບເພາະວ່າຢູ່ນາກະຄືເວົ້າມັນຍາກ ບ່ອນປູກຜັກປູກຫຍ້າວ່ານັ້ນຊະ ມັນແຄບ. ໂອ້ ແລ້ວເຮົາເລີຍມາຢູ່ໄຮ່ຢູ່ນາ ແລ້ວສະບາຍ ເຮັດຜັກເຮັດຫຍ້າແບບນີ້ແຫຼະ. ຢູ່ກັນຄອບຄົວສະບາຍ ສອງຜົວເມຍ. ໂອ້ ມາຢູ່ແລ້ວມາຫຼິ້ນມາຢາມ ມີບ່ອນເຮັດວຽກກໍບ່ອນເຮັດວຽກນະ. ໂດຍ ຢູ່ນຳແມ່ເຖົ້າເພິ່ນນະ. ແຕ່ວ່າຢູ່ໃນບ້ານນີ້ບໍ່ມີເຮືອນແມ່ນບໍ່? ບໍ່ ຍັງບໍ່ມີ. ທີ່ເປັນຂອງຕົວເອງ ຫຼືວ່າເປັນຂອງຄອບຄົວຕົວນີ້ ຄືຖຽງຫຼັງນີ້. ແມ່ນ. ເປັນທັງຖຽງ ແລ້ວກໍເປັນທັງເຮືອນເນາະ. ແມ່ນ. ໂດຍ ແລະໄດ້ເຮັດຫຍັງ ປູກຝັງຫຍັງຢູ່ບໍ່ຢູ່ນານີ້? ແມ່ນ ຍັງປູກຜັກປູກຫຍ້າ ແລ້ວກໍກຳລັງເລີ່ມຊິລົງໝາກໂມ ປູກໝາກໂມປີນີ້. ໂອ້ ເຮັດທຸກປີບໍ່? ແມ່ນ ໄດ້ເຮັດທຸກປີ. ໄປໄດ້ລາຍໄດ້ເຂົ້າໂອເຄຢູ່ບໍ່? ແມ່ນ ການປູກໝາກໂມ ກະໂອເຄຢູ່ ລາຍໄດ້ກະພໍໄດ້ຢູ່ກິນນີ້ແຫຼະ. ໂດຍ ໂດຍ ໂດຍ. ລ້ຽງເປັດລ້ຽງໄກ່ຄືກັນບໍ່ຢູ່ນາ? ລ້ຽງຄືກັນ ເປັດ ໄກ່ ງົວ ແບ້ ລ້ຽງຄືກັນ. ວ່າສັດລ້ຽງເຮົາກໍມີຢູ່ເນາະ. ແມ່ນ. ແລ້ວເປັນຈັ່ງໃດ ຄືໄດ້ຍິນຂ່າວລູກສາວຊິກັບບ້ານໄປ? ເມືອນັ້ນ ໃຫ້ເພິ່ນເມືອເບິ່ງແມ່ເຖົ້າກ່ອນ ແມ່ເຖົ້າປ່ວຍໜັກເດ້ ເພິ່ນບໍ່ສະບາຍແຮງ. ເມືອແລ້ວລອບໜຶ່ງ ແລ້ວກະເຫັນເພິ່ນໄຂ້ໆກັບມາ ແລ້ວກະບາດນີ້ເພິ່ນໜັກອີກ ແລ້ວກະໃຫ້ລູກເມືອເບິ່ງກ່ອນ. ໂອ້. ສ່ວນແມ່ຄືນີ້ແຫຼະ ວຽກງານກໍຍັງບໍ່ແລ້ວ ກຳລັງຊິລົງໝາກໝູຫັ້ນນະ. ກະເມືອນຳຫຼັງ ຄັນວ່າເພິ່ນຍັງບໍ່ໄຂ້ບໍ່ຫຍັງຫັ້ນນະ ຊິນຳເມືອນຳຫຼັງແມ່ແຫຼະ. ໂດຍ ໂດຍ. ໃຫ້ລູກສາວເມືອກ່ອນ. ຄືຕອນນີ້ກະທ່ານຍິງຍັງຄາວຽກເນາະ ແຕ່ວ່າມີລູກສາວ ໂດຍ ກະໃຫ້ລູກສາວເມືອກ່ອນເນາະ. ແມ່ນ. ເພິ່ນຄິດຮອດຫຼານເດ້ ຜູ້ເພິ່ນລ້ຽງໄວ້ເນາະ. ໂອ້ ໂທຍາມໃດກໍເອີ້ນຫາແຕ່ຫຼານຫັ້ນນະ. ແມ່ນເນາະ. ແລ້ວໃຫ້ຫຼານນີ້ເມືອກ່ອນ. ນີ້ແຫຼະ ຫຼານເມືອເພິ່ນກໍເຊົາແລ້ວນີ້ ເພິ່ນຄິດຮອດຫຼານ. ແມ່ນແລ້ວ ເພິ່ນລ້ຽງເດ້ ລ້ຽງແຕ່ນ້ອຍຜູ້ດຽວ ເພິ່ນປະເພິ່ນນີ້ຕັ້ງຢູ່ນຳແມ່ເຖົ້າຕັ້ງແຕ່ 3 ປີ. ປະໃຫ້ແມ່ເຖົ້າ ເພາະວ່າພໍ່ມັນໜີປະຕັ້ງແຕ່ມັນໄດ້ 3 ປີເດ້ ພໍ່ມັນນະ. ພໍ່ເກີດເພິ່ນນະບໍ່? ແມ່ນ. ສະແດງມາຢູ່ນຳພໍ່ນ້າບໍ່? ພໍ່ນ້າໄດ້ ຫາກໍສ້າງຄອບຄົວໄດ້ 2 ປີ ຜູ້ນີ້ 2 ປີປາຍ. ໂອ້ ນີ້ແຫຼະທຸກຄົນ. ອັນນີ້ລະພໍ່ນ້າ. ຄັນບໍ່ມາຖາມແມ່ກໍບໍ່ຮູ້ເດ້ນີ້ເນາະ. ຄືຜູ້ນ້ອຍນີ້ເປັນລູກກັບພໍ່ຜູ້ນີ້. ແມ່ນ. ເປັນລູກເພິ່ນນີ້ ອັນນີ້ລະກໍພໍ່ເພິ່ນນັ້ນ ໂອ້ ຢູ່ພຸ້ນ ເພິ່ນກໍສ້າງຄອບຄົວແລ້ວດຽວນີ້. ເພິ່ນປະໄປ 3 ປີ ຢູ່ນຳແມ່ເຖົ້າ ບໍ່ໃຫ້ເພິ່ນຄິດຮອດແນວໃດ. ເອີ ແນວເນາະ ທຳມະດາແຫຼະເນາະ. ໃຫຍ່ນຳເພິ່ນເດ້ ສ່ຳດຽວກັບລູກສາວເພິ່ນແລ້ວ. ໂດຍ ໂດຍ ຄືນ້ອງປູກໍເຄີຍໄປຫາພໍ່ກັນຢູ່ບໍ່? ເພິ່ນເຄີຍໄປ ເຄີຍໄປຢູ່. ໂອ້ ເຄີຍໄປຢູ່ ຮັບກະຫຼິ້ນຢູ່. ວ່າແລ້ວທຸກຄົນເນາະ ຄວາມສຳພັນເນາະ ເຖິງວ່າຈັ່ງໃດ ພໍ່ກັບແມ່ເຮົາຈະແຍກທາງ ແຕ່ວ່າຄວາມສຳພັນພໍ່ລູກແມ່ລູກເນາະ ມັນ ແມ່ນ ມັນກໍຍັງຄືເກົ່າຫັ້ນນະ. ຄືເກົ່າ ໃຫ້ເຂົາໄປເຂົາມາຫາກັນຄືເກົ່າ. ເຮົາກໍໄດ້ບໍ່ໄດ້ຄ້ານເຂົາດອກ. ໂດຍ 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 ທຸກຄົນເນາະ ທຸກຄົນ ຄືວ່າຫຼັກໆແລ້ວນ້ອງປູນີ້ມາຢູ່ນຳແມ່ບໍ່ ຄືວ່າຢູ່ນຳແມ່ເຖົ້າ? ຢູ່ນຳແມ່ເຖົ້າ ອັນນີ້ແຫຼະມາຫຼິ້ນ ມາຫຼິ້ນແລ້ວກໍໄດ້ວຽກເຮັດ ແລ້ວກໍໃຫ້ລູກເຮັດຫັ້ນນະ. ໂອ້ ແບບມາຢາມແມ່ ເອີ ແລ້ວພໍດີ ມາຢາມແມ່ ມີບ່ອນເຮັດວຽກ. ໄດ້ວຽກ ແລ້ວກໍ ໄດ້ງານ ເຮັດວຽກ ໃຫ້ເຮັດ. ໂອ້ ແບບນັ້ນ ຢູ່ຫຼັກໆແລ້ວຢູ່ນຳແມ່ເຖົ້າ. ບັດນີ້ແມ່ເຖົ້າບໍ່ສະບາຍແລ້ວ ອອກຈາກງານແລ້ວກັບມາຢູ່ ມາຖາມຂ່າວໆແມ່ເຖົ້າ. ເອີ ແນວລຸກບໍ່ໄດ້ ໄປບໍ່ໄດ້ ຍ່າງບໍ່ໄດ້ເດ້ ໃສ່ແພມເພີດຢູ່ເພິ່ນນັ້ນ ດຽວນີ້ກະ. ໂອ້ ແບບເປັນອຳມະພາດເລີຍນະ ແບບ ໂອ້ ບໍ່ ແຕ່ກີ້ລາວບໍ່ໄດ້ເຈັບ ບໍ່ໄດ້ເປັນ ບໍ່ໄດ້ປ່ວຍໃດ ເປັນເອົາບາດດຽວເລີຍ ລົ້ມຕຶ້ງລົງແລ້ວກໍແລ້ວເລີຍ ລຸກບໍ່ໄດ້ ຍ່າງບໍ່ໄດ້ ນອນຢູ່ເລີຍ ແບບວ່າເປັນອຳມະພາດເລີຍບາດນັ້ນແຫຼະ. ອາຍຸເພິ່ນຫຼາຍປານໃດທາງແມ່ເຖົ້າ? ອາຍຸເພິ່ນກໍປະມານ 70 ປະມານ 70 ເນາະ. ອາຍຸເພິ່ນກໍຫຼາຍແລ້ວເນາະ. ຫາກແຕ່ວ່າ 70 ກັບເພິ່ນແຂງແຮງໄດ໋ ເພິ່ນໄປຮັບຈ້າງຮັບບ້າຍຕາມບ້ານນັ້ນແຫຼະ ໄປ ເພິ່ນຈ້າງກົ່ນມັນ ແມ່ນຫຍັງກໍໄປ ປູກມັນ ໄປໄດ້ໝົດ ເຮັດໄດ້ໝົດ ລາວນະ ຈ້າງກ່ຽວເຂົ້າ ດຳນາ. ແຕ່ມັນຈະເປັນລະເປັນເອົາບາດດຽວແບບນີ້ຫັ້ນນະ. ໂດຍ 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 ຄືເພິ່ນຊິເມືອຢູ່ຄຳມ່ວນເນາະ. ໂດຍ ແມ່ນແລ້ວ. ຄືທາງແມ່ນີ້ເປັນຄົນຄຳມ່ວນບໍ່? ແມ່ນ. ໂອ້ ຄົນຄຳມ່ວນ. ມາຢູ່ພີ້ດົນແລ້ວກໍເວົ້າສຳນຽງພີ້ເລີຍແມ່ນບໍ່? ເວົ້າສຳນຽງພີ້. ໂດຍ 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 ເອົ້າ ທຸກຄົນເນາະ ຄືເຮົາມາໃນມື້ນີ້ກໍຄືວ່າ ແລ້ວກໍເຮົາກໍມາໃນນາມຈັ່ງໃດ ສະພານເນາະ. ໂດຍ. ມາໃນນາມສະພານ ກໍຄືເພິ່ນມາທາງຊ່ອງສາວລານ້ອຍ ສາວນ້ອຍເປັນສະພານໃຫ້ໃນມື້ນີ້ທຸກຄົນເນາະ. ໂດຍ ມື້ນີ້ເນາະ ກໍຄືທາງອ້າຍເພິ່ນ ກໍຄືຄົນຄຸຍຂອງນ້ອງປູປ້ຽວປັດຈຸບັນນີ້ເນາະ ຄືເພິ່ນກໍຢາກໃຫ້ທາງແມ່ນີ້ນະຮັບຮູ້ນຳວ່າ ປັດຈຸບັນນີ້ເພິ່ນນີ້ລົມກັບນ້ອງປູປ້ຽວຢູ່ເດີ ກຳລັງລົມ ຫຼືວ່າກຳລັງຈີບນ້ອງເນາະ ຢາກໃຫ້ແມ່ນີ້ຮັບຮູ້ນຳຫັ້ນນະ. ແຕ່ທາງແມ່ນີ້ບໍ່ໄດ້ຕິອີ່ຫຍັງເພິ່ນບໍ່? ບໍ່ ບໍ່ຕິບໍ່ຫິ ຂໍພຽງແຕ່ວ່າເບິ່ງແຍງ ກໍເບິ່ງແຍງ ບໍ່ໃຫ້ຕົວະຕົ້ມລູກຫັ້ນນະ. ບໍ່ໃຫ້ມາຕົວະມາຕົ້ມລູກຂອງແມ່ລະພໍ. ໂດຍ. ມັກມັນຮັກ ແລ້ວກໍໃຫ້ເບິ່ງໃຫ້ແຍງນຳກັນນັ້ນແຫຼະ. ໂດຍ. ບໍ່ຕິວ່າເພິ່ນນີ້ອາຍຸຫຼາຍເກີນໄປບໍ່ແມ່? ບໍ່ຕິດອກ ເຖົ້າແກ່ສ່ຳໃດກໍມັນບໍ່ສຳຄັນເນາະ ສຳຄັນຢູ່ຈິດໃຈເຂົາພຸ້ນ. ເອົາໄວລຸ້ນກໍຈັກຊິເອົາແບບໃດ ໄວລຸ້ນກໍ ຄືເຫັນແລ້ວເນາະ. ເອີ ນີ້ຄືເຫັນນັ້ນແຫຼະ. ຜູ້ເຖົ້າຫັ້ນແຫຼະດີ ແຕ່ເພິ່ນຮັກແພງ. ໂດຍ. ບໍ່ຕິບໍ່ຫິດອກ. ໂອ້ ໂດຍ ໂດຍ. ກໍຄືມາໃນມື້ນີ້ກໍຊິຖາມໂຕນີ້ນຳຫັ້ນແຫຼະທຸກຄົນເນາະ ທີ່ວ່າ ແມ່ນ ຄືພໍ່ກັບແມ່ອາຍຸ 30 40 ປະມານນີ້ເນາະ ແຕ່ວ່າທາງຜູ້ທີ່ຄຸຍກັບນ້ອງປູເພິ່ນອາຍຸເພິ່ນ 60 ກວ່າຊີ້ນະ ເພິ່ນຢ້ານວ່າ ໂດຍ ຢ້ານຕິເພິ່ນ ຢ້ານຮັບເພິ່ນບໍ່ໄດ້ນີ້ນະ. ໂດຍ. ເລີຍຢາກມາຢືນຢັນກັບແມ່ນີ້ ແມ່ໂອເຄບໍ່ນີ້ຫັ້ນນະ? ຂໍ ຂໍພຽງໃຫ້ເພິ່ນນັ້ນມາຮັກແພງລູກສາວແມ່ນີ້ແຫຼະ ໃຫ້ເພິ່ນເບິ່ງແຍງ. ໂດຍ ຮັກຊິແທ້ ແມ່ນີ້ບໍ່ຕີບໍ່ຮີ້ດອກແມ່. ໂດຍ ອາຍຸບໍ່ສຳຄັນແລ້ວມື້ນີ້. ແມ່ນເນາະ ທາງແມ່ເພິ່ນ ໂດຍ ເພິ່ນບໍ່ຕິ ສະແດງວ່າແມ່ເພິ່ນນີ້ໂອເຄ ແລ້ວກໍເປີດທາງໃຫ້. ແຕ່ວ່າທາງນ້ອງປູເດ້ຊະ ນ້ອງປູປຽວເດ້ຊະນະ ຈັ່ງໃດນ້ອງ? ບໍ່ຕິ ບໍ່ຕິຄືກັນແມ່ນບໍ່? ຮັບໄດ້ເບິດ ຮັບໄດ້ໝົດເນາະ. ຄືຄວາມຮັກເນາະ ຄວາມຮັກຄົນສອງຄົນນີ້ ໜຶ່ງນີ້ເລີ່ມມາຈາກລູກເນາະ. ເພາະວ່າລູກນີ້ຄຸຍຮູ້ເອງ ເພາະວ່າຫຼັງຈາກລູກນີ້ຄົບຫາກັບໃຜແລ້ວ ແມ່ຮູ້ທີຫຼັງ ແມ່ຮູ້ແລ້ວປຶບນີ້ ບາງຄົນກະແມ່ບໍ່ເຫັນດີເນາະ ບາງຄົນກະເນາະ. ແຕ່ວ່າທາງນີ້ທາງແມ່ນີ້ກະເຫັນດີ ໂອເຄ. ໂດຍ ແຕ່ວ່າແມ່ກະໄດ້ເຫັນໜ້າເຫັນຕາເພິ່ນນະບໍ່ ຜູ້ທີ່ຄຸຍກັບນ້ອງ? ເຫັນແລ້ວມື້ກີ້ນີ້ ເພິ່ນໂທມາຫວັງທີ່ເຈົ້າຊິເຂົ້າມານີ້ນະ. ໂອ້ ໂດຍ ນີ້ແຫຼະທຸກຄົນເນາະ. ນຳເພິ່ນແລ້ວ ຄືວ່າຍັງຫຼໍ່ຢູ່ເນາະ. ເອີ ກະພໍເບິ່ງຢູ່ເພິ່ນກະ ທຳມະດາຄົນເຮົາເນາະ. ທຳມະດາ ຖືວ່າທັງແມ່ເຖົ້າອະນາຄົດຊະເນາະ. ຊິວ່າຊັ້ນແຫຼະທຸກຄົນເນາະ. ຄືວ່າເຫັນໜ້າແລ້ວກໍຖືວ່າໂອເຄ ຂໍພຽງແຕ່ວ່າເພິ່ນນີ້ຮັບລູກເຮົາໄດ້. ແມ່ນ ຖືວ່າທາງແມ່ນີ້ກໍຄັນວ່າເພິ່ນຮັບໄດ້ ແລ້ວກໍຊິຝາກອະນາຄົດຂອງລູກນຳເພິ່ນ. ແມ່ນ ມີແຕ່ແນວນັ້ນແຫຼະ ຝາກໄວ້ແລ້ວ ຄັນເພິ່ນຮັບໄດ້ກໍ ໂດຍ ຄືວ່າເຮົາກໍເວົ້າເລື່ອງຄູ່ມື້ນີ້ເນາະ ບໍ່ວ່າຊິເປັນຜູ້ນ້ອຍ ຜູ້ໜຸ່ມ ຜູ້ເຖົ້າກໍແລ້ວແຕ່ວ່າ ແມ່ນ ແຕ່ວ່າຜູ້ໃດເປັນຄົນດີເນາະ ວ່າງ່າຍກັນເນາະ. ແມ່ນ ເພິ່ນເປັນຄົນດີ ຮັບໄດ້ເບິດເຮົານະ. ໂດຍ ໂຫດທີ່ດີ ບາງຄົນເພິ່ນມັກຄົນຫຼໍ່ເນາະ ແຮ່ງຄົນຫຼໍ່. ບາງຄົນຄົນຫຼໍ່ນີ້ກໍເວົ້າເລື່ອງການກະທຳກັບນິໄສເນາະ ບາງຄົນກໍເນາະ. ແມ່ນ ມັນບໍ່ຄືກັນໃດ. ໂດຍ ນັ້ນແຫຼະ ໂດຍ ອັນນີ້ລະເອີ້ນວ່າຈັ່ງໃດ ຮັກກັນທີ່ໃຈດີກວ່າເນາະ. ແມ່ນ ຮັກກັນທີ່ໃຈ ແຕ່ຄືຄູ່ມື້ນີ້ເຫັນບໍ່ ເຫັນເຮົາມາສ້າງຄອບຄົວ ແທ້ຈິງນັ້ນ ພໍ່ເພິ່ນນີ້ບໍ່ສົມບູນໃດ. ໂອ້ ເພິ່ນເປັນໂລກ ເພິ່ນມີໂລກປະຈຳໂຕຫັ້ນນະ. ໂອ້ ເພິ່ນໄດ້ຕໍ່ຢາທຸກເດືອນ ເພິ່ນຂາດຢາບໍ່ໄດ້ແລ້ວ. ໂອ້ ເພິ່ນເປັນໂລກ ເຫັນແຕ່ໄວລຸ້ນ ວ່າໄປກວດກະບາງ ແບບວ່າແນວໃດ ໂລກຫົວໃຈແບບຜິວບໍ່ ແນວໃດນີ້ແຫຼະ. ໃຈຜິວເປັນຫຍັງນີ້ບໍ່? ຫົວໃຈຜິວບໍ່ແມ່ນຫຍັງ ເວົ້າຫົວໃຈກໍບໍ່ແມ່ນ ແບບໄດ້ກວດແບບຄັນໄດ້ເມື່ອຍແລ້ວກໍເອົາບໍ່ທັນແລ້ວກໍແລ້ວຫັ້ນນະ. ໂອ້ ຄັນບໍ່ເມື່ອຍກໍເຮັດວຽກໄດ້ປົກກະຕິ ວຽກໜັກກໍເຮັດໄດ້ ແຕ່ວ່າແບບມັນຈະລົງແລ້ວລົງບາດດຽວຫັ້ນນະ. ເປັນແຕ່ບາດດຽວເນາະ. ເມື່ອຍເອົາບາດດຽວ. ຄັນເມື່ອຍບາດດຽວກໍແບບມີຢາກິນນີ້ກໍຄືເຊົາແມ່ນບໍ່? ແມ່ນ ຄັນໄດ້ກິນຢາຕະຫຼອດກະ ທຸກມື້ນີ້ບໍ່ໄດ້ຂາດຢາໄດ້ ຂາດຢາບໍ່ໄດ້ທຸກມື້. ໂອ້ ໄດ້ເປັນຕໍ່ທຸກເດືອນ. ຕໍ່ທຸກເດືອນ ເດືອນໜຶ່ງເທົ່າໃດ? ເດືອນໜຶ່ງປະມານ 7-8 ແສນ ບາງເທື່ອກໍຄັນໄດ້ ບາງເດືອນກໍຖ້າໄປແລ້ວເຂົາກວດເຂົາຫຍັງ ແລ້ວກໍປະມານລ້ານລະ ລ້ານສອງ ລ້ານສາມນີ້ແຫຼະ. ໂອ້ ຕາມແບບວ່າເຮົາໄປໃນແບບໃດເນາະ. ແບບເຫິງໆ 2-3 ເດືອນເຂົາເຈົ້າກວດເທື່ອໜຶ່ງຫັ້ນນະ. ໂອ້ ເຊັກເບິ່ງອີກຫັ້ນນະ. ໂດຍ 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 ກິນຢາແລ້ວກວດເບິ່ງເນາະ. ແມ່ນ ເຂົາວາງຢາໃຫ້ກິນປະມານເດືອນສອງເດືອນ ແລ້ວເຂົາກວດຄືນຫັ້ນນະ. ກໍຊິແພງອີກຫັ້ນນະ. ໂດຍ ໂດຍ ໂດຍ. ອັນນີ້ແຫຼະ ຈັ່ງວ່າຊິເລືອກເອົາຕາມຈິດໃຈໄດ້ ບໍ່ໄດ້ເລືອກເອົາອັນນັ້ນໄດ້. ເອົາ ຖືວ່າ ໂດຍ ຖືວ່າລູກມັກ ແມ່ກໍມັກນຳເນາະ. ແມ່ນ. ຈັ່ງໃດກໍແລ້ວແຕ່ເນາະ ເບິ່ງນຳກັນເນາະ. ໂດຍ ທັງແມ່ແລະລູກ ເບິ່ງຫຍັງ ເບິ່ງລູກເຂີຍ ໃນອະນາຄົດເບິ່ງນຳກັນເນາະ. ເບິ່ງນຳກັນ. ເບິ່ງນຳກັນ ເປັນແນວໃດເນາະ. ນັ້ນແຫຼະ. ກໍຄືເພິ່ນກະ ມື້ນີ້ເພິ່ນກະມີຂອງຂວັນມາໃຫ້ເນາະ ມາໃຫ້ທັງແມ່ ມີໝາກໄມ້ນຳເດີ ມີແອັບເປິ້ນກັບອະງຸ່ນຢ່າງລະໂລເນາະ ແລ້ວກະມີເງິນຈຳນວນໜຶ່ງ 1 ລ້ານກີບເນາະ. ເພິ່ນກະເປັນນ້ຳໃຈເພິ່ນວ່າ ຂອງຝາກຂອງຕ້ອນ. ອັນນີ້ຈະຂໍມອບເພິ່ນນະ ອະງຸ່ນເນາະ ເສຍຍັງເງິນເນາະ. ສາທຸ ທຸຈ້າ. ທຸວ່າທຸສາວ. ຂອບໃຈເດີແມ່. ກິນຫຍັງຢູ່? ນະ ບໍ່ກິນບໍ່ນີ້? ກິນ ກິນກໍຂອບໃຈແມ່. ກິນລະ ກິນລະທຸໄດ້ກິນນະ. ທຸກ່ອນລູກ. ທຸກ່ອນໄດ້ຈຶ່ງກິນເດີ. ທຸເນາະ. ທຸເປັນບໍ່? ທຸວ່າ ທຸເນາະ. ເປັນບໍ່ທຸ? ທຸ ທຸງາມ ທຸງາມ. ຄົນມອບເງິນຈຳນວນ 1 ລ້ານກີບເຮົາເນາະ. ໂດຍ ແນບໃຫ້ເລີຍເນາະ. ພັນຫົວເລີຍ ພັນບໍ່ລູກ? ເອີ ພັນກີບ. ໂດຍ. ຂອບອົກຂອບໃຈຫຼາຍໆເດີ ທາງນັ້ນກໍໄດ້ ໃຫ້ຢູ່ດີມີແຮງ. ໂດຍ. ຫາເງິນຫາຄຳກໍໃຫ້ມັນໄດ້ ມັນຂຶ້ນມັນເກີນເດີ. ໂດຍ ໂດຍ. ເຈົ້າກໍຢູ່ດີມີແຮງໝົດສູ່ຜູ້ສູ່ຄົນແຫຼະ. ສາທຸເນາະ. ໂດຍ ສາທຸເນາະ ໃຫ້ສົມພອນປາກ. ອັນນີ້ກໍຄືແບບຂອງຂວັນເບື້ອງຕົ້ນເພິ່ນວ່າ ການທີ່ວ່າເພິ່ນນີ້ເຂົ້າມາຈີບນ້ອງປູປຽວ ເພິ່ນກະຢາກໃຫ້ທາງແມ່ນີ້ຮັບຮູ້ນຳເນາະ ແລ້ວກະມີຂອງຂວັນໃຫ້ນຳເພິ່ນວ່າ. ສາທຸ ຂອບໃຈເດີ. ເອີ ເດີ. ເດີ ຄັກສົມຄວາມລາວເນາະ. ທີ່ເຫຼືອກະຢູ່ທີ່ວ່ານ້ອງປູປຽວກັບອ້າຍເພິ່ນເນາະ. ແມ່ນ ຈະຄຸຍກັນແບບໃດ ຈະເຂົ້າໃຈກັນບໍ່ໃນທຸກໆເລື່ອງເນາະ. ແມ່ນ ກໍມີແຕ່ວ່າ ຄືເຮົາມາມື້ນີ້ມາຫາສາວປູປຽວເນາະ ຄືວ່ານ້ອງປູປຽວກະ ຄືວ່າແຫຼະ ມີຫຍັງກໍໃຫ້ບອກອ້າຍກັບອ້າຍເພິ່ນຕົງໆເນາະ. ບໍ່ໃຫ້ແບບວ່າມີຫຍັງກໍປິດບັງກັນ ນັ້ນໆ ປິດບັງທຸກເລື່ອງຫັ້ນນະ. ມັນຈະ ຖ້າຮູ້ທີຫຼັງແລ້ວມັນຈະບໍ່ດີຕົວນະ. ເພິ່ນຢາກເລີຍ ດີໃຈ. ຄືວ່າ ຄືນ້ອງປູໄດ້ຄົບກັບເພິ່ນນີ້ ຮູ້ຈັກເນາະ ຮູ້ຈັກກັບເພິ່ນນີ້ດົນສ່ຳໃດແລ້ວເນາະ? ສາມມື້. ສາມມື້ ສາມມື້ ເວົ້າຫາກະຮູ້ສາມມື້ໄດ໋. ເປີດໃຈຫວ່າງສາມມື້ນະ. ຮູ້ຈັກສາມມື້ນີ້ ເພິ່ນຂໍເປັນແຟນແລ້ວບໍ່ນ້ອງປູ ຄືໄປໄດ້? ລົມກັນຢູ່ ຍັງບໍ່ທັນຂໍ. ຍັງບໍ່ທັນເປີດເຜີຍບໍ່? ຍັງບໍ່ທັນຂໍ. ຖ້າສົມມຸດເພິ່ນຂໍເປັນແຟນ ນ້ອງປູຊິວ່າແບບໃດ? ຕົກລົງບໍ່? ໂອ້ ເອົາງ່າຍໆ ຄືນ້ອງປູນີ້ບໍ່ມີບັນຫາຫຍັງແລ້ວເນາະ. ໂດຍ ມີແຕ່ວ່າທາງອ້າຍເພິ່ນນີ້ຊິພ້ອມມື້ໃດເນາະ ແບບໃນການແບບຂໍເປັນຊູ້ເປັນແຟນເນາະ ຫຼືວ່າຄົບຫາກັນແບບຢ່າງເປັນທາງການແບບເປີດເຜີຍເນາະ. ໂດຍ ໂດຍ ໂດຍ. ໂອ້ ຫຼືວ່າຕອນນີ້ກຳລັງເບິ່ງກັນນະ ບ່າວສີລັດເນາະ. ແມ່ນ ກຳລັງສຶກສາກັນ. ແຕ່ນ້ອງປູນີ້ລໍຟັງຄຳນັ້ນຢູ່ ພີ່ນ້ອງເອີຍ. ຖ້າເພິ່ນເວົ້າມາຕອນໃດ ນ້ອງປູຊິຕອບຕອນນັ້ນ. ແມ່ນ ກະຊິເວົ້າອີກຕື່ມຈັກໜ້ອຍໜຶ່ງ ຄືອ້າຍເພິ່ນຜູ້ນີ້ເນາະ ກະຄືຮູ້ຈັກກັບຊຸມເຮົາ ຫຼືວ່າທີມງານນີ້ກະດົນແລ້ວເນາະ ກະໄດ້ຕິດຕໍ່ຜູ້ສາວໃຫ້ເພິ່ນນີ້ຫຼາຍໆຄົນເນາະ ບໍ່ແມ່ນໜ້ອຍເດ້. ເຂົ້າຫາ ຜູ້ໃດໂທມາ ວ່າຈັ່ງໃດ ຊິເວົ້າໃຫ້ແບບແຈ້ງໆເນາະ. ຜູ້ສາວເພິ່ນລົມແຕ່ລະຄົນກະຊິລຸ້ນລາວຄາວດຽວປະມານນ້ອງປູປຽວນີ້ແຫຼະ ແຕ່ວ່າຄຸຍກັນປຶບ ປະມານສອງຂໍ້ຄວາມ ຫຼືວ່າສາມຄວາມນີ້ ໜຶ່ງ ຂໍເງິນໂລດ. ອ້າຍຂໍເງິນແດ່ ຢາກກິນໝູກະທະ 500 1000 1500 2000 ປະມານນີ້ຫັ້ນນະ. ແລະລາວເປັນຄົນທີ່ບໍ່ມັກແບບນີ້. ລາວຄືມີຄົນຂໍປັບນີ້ ລາວຈະບໍ່ຄຸຍຕໍ່ເລີຍ ເພາະວ່າລາວຮູ້ວ່າຄົນທີ່ຄຸຍກັບອ້າຍຄືຫວັງແຕ່ເງິນຢ່າງດຽວ ບໍ່ໄດ້ຈິງຈັງກັບອ້າຍເພິ່ນຫັ້ນນະ. ອັນນີ້ຄືປະຫວັດ ຫຼືວ່າທີ່ຜ່ານມານະ ທີ່ເຮົາໄດ້ຕິດຕໍ່ຜູ້ສາວໂສດໃຫ້ເພິ່ນ ໂດຍ ຈົນແບບວ່າທາງເຮົາເນາະ ໄດ້ກູ້ຄລິບເກົ່າທາງນ້ອງເພິ່ນນີ້ມາລົງໃໝ່. ອ້າຍເພິ່ນຈັ່ງໄດ້ເຫັນເນາະ. ບໍ່ໄດ້ວ່າເປີດໃຈໃໝ່ເດ້ ເພິ່ນເຫັນຕັ້ງແຕ່ຄລິບເກົ່າພຸ້ນ ແລ້ວກະໃຫ້ທາງເຫັນປຶບ ຜູ້ນີ້ຄືແບບຄົນແບບ ເບື້ອງຕົ້ນແບບຊື່ໆເນາະ ຊື່ໆ ແບບບ້ານໆ ວ່າພາສາບ້ານເຮົາເນາະ ເປັນສາວບ້ານໆ ຄືຊິແບບບໍ່ຄືສາວແຖວໃນເມືອງຫັ້ນນະ. ເພິ່ນກໍເລີຍໃຫ້ມາອັບເດດ ມາຖາມວ່ານ້ອງເພິ່ນມີແຟນຫຼືຍັງຫັ້ນນະ. ແຕ່ວ່ານ້ອງເພິ່ນກໍຖືວ່າໂສດ ອ້າຍເພິ່ນກໍໄດ້ໂອກາດຈີບກັບນ້ອງ ກໍໄດ້ຮູ້ຈັກກັບນ້ອງມາເທົ່າມື້ນີ້ແຫຼະ. ນີ້ເນາະ ຄືເຫດຜົນທີ່ວ່າຄືນ້ອງເພິ່ນນີ້ບໍ່ໄດ້ຮຽກຮ້ອງຂໍອີ່ຫຍັງ ອ້າຍເພິ່ນໃຫ້ເອງ ແບບຊີ້ແຫຼະເນາະ. ກໍຄື ພໍໃຈ ແມ່ນ ຄືນ້ອງປູປຽວກໍມາມອບໃຫ້ແລ້ວ 2 ລ້ານເນາະ ທີ່ວ່າໄປໃຫ້ພໍ່ເຖົ້າແມ່ເຖົ້າເນາະ. ໂດຍ ລວມໆແລ້ວມື້ນີ້ເພິ່ນກໍໝົດເທົ່າໃດ 3 ລ້ານເນາະ 3 ລ້ານນີ້ແຫຼະທຸກຄົນເລີຍ. ນ້ອງນີ້ປູປຽວແມ່ນເປັນຄົນຂີ້ຕົວະເປັນຕິ? ບໍ່ໄດ້ ອັນນີ້ແມ່ບອກຢູ່ເລີຍ ຄັນວ່າລົມໃຜນະ ບໍ່ຕ້ອງເວົ້າເລື່ອງເງິນເລື່ອງຄຳ. ມີແຕ່ຄັນລົມເພິ່ງ ຄັນວ່າໝັ້ນໃຈ ມີແຕ່ເຮົາເວົ້າເລື່ອງຄອບຄົວ ຫຼືວ່າອີ່ຫຼ້າຢາກໄດ້ນັ້ນຢາກໄດ້ນີ້ ບໍ່ມີເງິນ ຄັນໂທລະສັບເພກໍໃຫ້ເວົ້າ ແຕ່ວ່າເພິ່ນຢາກຊື້ໃຫ້ກໍຊື້ ແຕ່ບໍ່ໃຫ້ເອີ່ຍປາກເອີ້ນຂໍ. ແມ່ສອນຕະຫຼອດອັນນີ້ນະ ບອກຕະຫຼອດລູກ. ໂດຍ ໂອ້ ລົມຜູ້ໃຫຍ່ ຫຼືລົມເດັກນ້ອຍກໍຢ່າ ບໍ່ຕ້ອງເອີ່ຍປາກຂໍເງິນ ມັນຊິໜ້າກຽດ ແບບເຂົາເຈົ້າຊິເວົ້າວ່າເຮົາເປັນຄົນໜ້າເງິນຫຍັງຫັ້ນແຫຼະ. ນັ້ນແຫຼະ. ໂອ້ ຖືວ່າທາງແມ່ກໍເຄີຍສອນລູກຢູ່ເນາະ. ກໍຖືວ່າລູກ ແຕ່ເພິ່ນໃຫ້ກໍເອົາ ເພິ່ນບໍ່ໃຫ້ແລ້ວກໍຢ່າຫັ້ນນະ ບອກລູກ ລົມແລ້ວກໍລົມ ແບບລົມກັນດ້ວຍໃຈເນາະ. ແມ່ນ ລົມດ້ວຍໃຈ ເພິ່ນລົມດີ ເຮົາກໍບອກລູກຕະຫຼອດວ່າຕອບເພິ່ນດີໆ ເວົ້ານຳເພິ່ນດີໆ ບໍ່ມັກກໍຄືບໍ່ມັກເດີ ບໍ່ຕ້ອງຕົວະຕົ້ມຜູ້ນັ້ນຜູ້ນີ້. ແມ່ບອກຕະຫຼອດ ອັນນີ້ນະ ສັ່ງສອນຢູ່ໃດ໋. ຄັນວ່າບໍ່ມັກກໍບອກເພິ່ນວ່າບໍ່ມັກ ແລ້ວກໍເຂົ້າໃຈກັນເນາະ. ແມ່ນ ແມ່ນໆ ພີ່ນ້ອງເອີຍ. ຖືກຕ້ອງ ເພາະວ່າແມ່ກໍບໍ່ມັກຄົນຂີ້ຕົວະຂີ້ຕົ້ມຢູ່ແລ້ວ. ມີແຕ່ວ່າ ໂດຍ ຫຼາຍຄົນເຫັນຜູ້ຢູ່ທາງໄກ ແມ່ນ ຝາກເງິນມາໃຫ້ຊະເນາະ ໄປແຮງຊິໄດ້ດື່ມຕົວະໄປເລື້ອຍໆຫັ້ນນະ. ສວຍໂອກາດເນາະ. ແມ່ນ ເພິ່ນດີໆ ວ່າເພິ່ນສົ່ງໃຫ້ ໂອ້ ວ່າສາທຸແລ້ວ ເປັນບຸນຂອງອີ່ຫຼ້າແລ້ວ ວ່າມີຜູ້ເບິ່ງຜູ້ແຍງວ່າ ກໍບອກລູກກໍລົມ ກໍລົມນຳເພິ່ນດີໆ ບໍ່ຕ້ອງເວົ້າອັນນັ້ນອັນນີ້ໃສ່ເພິ່ນເດີ ວ່າຄັນອີ່ຫຼ້າບໍ່ມັກກໍບອກເພິ່ນຕົງໆ ຕ້ອງບໍ່ໃຫ້ມັນຫຶງ ບໍ່ໃຫ້ເພິ່ນເສຍຄວາມຮູ້ສຶກ ໂດຍ ຫັ້ນນະ ໃຫ້ບອກກໍພາວບອກ ບໍ່ຕ້ອງວ່າໃຫ້ມັນຫຶງແລ້ວຈັ່ງບອກຫັ້ນນະ. ເສຍຄວາມຮູ້ສຶກທັງຜູ້ໃຫຍ່ເພິ່ນ ເຮົາເວົ້າ. ຖືກຕ້ອງເນາະ ບອກລູກຫັ້ນນະ. ໂດຍ ຄັນເຮົາບໍ່ມັກ ເຮົາເຫັນໜ້າສອງສາມມື້ ເຮົາກໍຮູ້ແຫຼະເນາະ. ແມ່ນ ເຫັນໜ້າເຫັນຕາແລ້ວເດ້ ເຫັນໜ້າເຫັນຕາກັນແລ້ວ. ເພາະວ່າສ່ວນຫຼາຍການລົມນີ້ກໍໜຶ່ງມາຈາກນິໄສ ສອງມາກໍໜ້າຕານີ້ກໍສຳຄັນຢູ່ເນາະ. ແມ່ນ ນິໄສກໍສຳຄັນ ການກະທຳນີ້ກໍສຳຄັນ. ຕ່ຖ້າວ່າເຫັນແລ້ວ ການກະທຳນິໄສໂອເຄ ແຕ່ວ່າໜ້າຕາເຮົາເຫັນແລ້ວເຮົາບໍ່ມັກນີ້ກະບອກເລີຍເນາະ. ແມ່ນ. ບໍ່ເປັນ ອ້າຍຄືນ້ອງນີ້ຮັບອ້າຍບໍ່ໄດ້ຊັ້ນຊີ້ ກໍວ່າກັນໄປຕົງໆເນາະ. ອາຍຸຈະຫຼາຍນັ້ນນີ້ ໃຫ້ບອກໄປຕົງໆ. ໂດຍ ແຕ່ເລື່ອງການຕິດຕໍ່ເນາະ ເລື່ອງການຕິດຕໍ່ ວ່າຊິເປັນໂທລະສັບ ຫຼືວ່າເວລາຫຍັງກໍແລ້ວແຕ່ ກໍບອກອ້າຍເພິ່ນໄປໂລດເນາະ. ໂດຍ. ບາງທີໂທລະສັບເຮົານີ້ກະ ມັນຊິເປັນຍາມໃດກໍເປັນເນາະ. ເວົ້າງ່າຍໆ ຄືສັບນ້ອງປູປ້ຽວນີ້ ຄືໄດ້ເຫັນແລ້ວມື້ນັ້ນເນາະ ຄືໄດ້ຫຼິ້ນເອງແລ້ວ ກໍໄດ້ຖ່າຍໃຫ້ອ້າຍເບິ່ງແລ້ວວ່າມັນ ຮົ່ວເນາະ ມັນຮົ່ວ ມັນບຶບໆເນາະ ສຳຜັດນັ້ນກະ ຈໍແຕກ. ບໍ່ໄດ້ຫັ້ນນະທຸກຄົນ. ເຄື່ອງໜຶ່ງກໍຍັງໄປປ່ຽນໜ້າຈໍ ຍັງປະແຕ່ຮ້ານພຸ້ນດຽວນີ້. ເນາະ. ຍັງບໍ່ທັນໄດ້ເອົາມາ. ໂດຍ ໂດຍ. ເຫັນເພິ່ນລົມກີ້ນີ້ກໍເພິ່ນວ່າບໍ່ໄດ້ຍິນ ບໍ່ໄດ້ຍິນ ມັນພັງໝົດແລ້ວ ເຮົາເວົ້າ ມັນເພໝົດແລ້ວ. ນັ້ນແຫຼະ ກໍໂທມາຫານ້ອງເພິ່ນກໍເວົ້າກໍບໍ່ຮູ້ເລື່ອງຕິເນາະ ເພາະວ່າໂທລະສັບມີບັນຫາຊ່ວງນີ້ເນາະ. ແມ່ນ. ແຕ່ກໍຢ່າ ແຕ່ອ້າຍເພິ່ນກໍຮູ້ແລ້ວຕິເນາະ. ເພິ່ນຮູ້ແລ້ວ. ນັ້ນແຫຼະ ແມ່ນ ຄືວ່າມີຫຍັງກໍບອກອ້າຍເພິ່ນໄປ ອ້າຍເພິ່ນຮັບຮູ້ ກໍຄືອ້າຍເພິ່ນກໍຊິສະບາຍໃຈຫັ້ນນະ. ໂດຍ. ກໍຄືທາງແມ່ນີ້ກໍລືມຖາມເນາະ ຄືມີລູກສອງຄົນນີ້ແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ນ້ອງປູປ້ຽວລູກສາວກົກເນາະ. ແມ່ນ. ໂດຍ ລູກສາວກົກ. ໂດຍ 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 ໂດຍ. ເພິ່ນເປັນຄົນໄທໃສ ຮູ້ແລ້ວບໍ່ນ້ອງ? ຖາມເພິ່ນແລ້ວບໍ່? ຄົນໄທ. ເປັນຄົນໄທບໍ? ໂອ້ ເປັນຄົນໄທ. ຈຳໄດ້ແລ້ວຊື່ລາວນະ. ເຈບໍ່ຈອນນັ້ນ. ເຈກັນເນາະ. ເລີ່ມແລ້ວເນາະ. ເພິ່ນຢູ່ໄທນີ້ບໍ່ດຽວນີ້? ບໍ່ ຢູ່ໃສກໍ ເພິ່ນວ່າຢູ່ເມືອງນອກພຸ້ນບໍ່? ເມືອງນອກບໍ? ໂອ້ ຖ້າສົມມຸດເພິ່ນເອົາໄປຢູ່ນຳເດ້ຊະ ຊິໄປໄດ້ຢູ່ບໍ່? ແລ້ວແຕ່ລູກ ຊິມີຄວາມສາມາດໄປໄດ້ຢູ່ບໍ່? ແລ້ວແຕ່ລູກແຫຼະ ລູກຈະໄປກໍໄປ. ໂອ້ ແມ່ອະນຸຍາດແລ້ວເນາະ ແລ້ວແຕ່ລູກເນາະ. ແມ່ນ. ໂອ້ ໂດຍ ໂດຍ. ຖືວ່າທຸກສິ່ງທຸກຢ່າງລູກມັກນຳນີ້ ແມ່ໂອເຄນຳທຸກຢ່າງ ບໍ່ໄດ້ຂັດໃຈເນາະ. ບໍ່ຂັດໃຈເດ້. ມີແຕ່ວ່າໃຫ້ລູກນີ້ເອົາຄຳສັ່ງສອນແມ່ບອກນີ້ໄປໃຊ້ເນາະ. ແມ່ນ. ເພາະວ່າແມ່ບອກແຕ່ເລື່ອງນີ້ ຮັບຮອງວ່າເປັນແນວທີ່ດີທັງນັ້ນ ເພິ່ນບອກເນາະ. ບໍ່ມີພໍ່ແມ່ຄົນໃດດອກບອກແນວບໍ່ດີໃຫ້ລູກເນາະ. ແນວໃດດີພໍ່ແມ່ນີ້ບອກເບິດ ແຕ່ບັນຫາວ່າລູກນີ້ຊິເອົາຄຳນັ້ນໄປໃສ່ໃຈບໍ່ ໄປເຮັດຕາມບໍ່ເນາະ. ນີ້ຂຶ້ນຢູ່ກັບລູກອີກ ໂຕນີ້ກະ ຂຶ້ນກັບລູກແລ້ວໂຕນີ້. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກະຝາກ FC ມາລຸ້ນມາຕິດຕາມໄປນຳກັນ ພີ່ນ້ອງເອີຍ. ໂດຍ. ກໍຄືຄັນຊິເວົ້າກໍເປັນເຄສແລກເນາະ. ແມ່ນ. ທີ່ແບບວ່າແມ່ລູກມານັ່ງລົມແບບກັບເຮົາຈັ່ງຊີ້ເນາະ. ແມ່ນ ແບບມາໄດ້ມາຖາມແມ່ກັບລູກແບບເປີດໃຈໃສ່ໜຸ່ມໂສດເຮົາຫັ້ນແຫຼະ ພີ່ນ້ອງເອີຍ. ແມ່ນ. ຄືບາງຄົນກໍແມ່ ຄືແມ່ຜູ້ສາວນີ້ບໍ່ກ້າເຂົ້າກ້ອງນຳຫັ້ນນະ ພີ່ນ້ອງ. ຄືຜູ້ສາວ ລູກສາວນີ້ກໍມີຜູ້ບ່າວຄຸຍຢູ່ຫັ້ນຢູ່ນີ້. ພໍເອົາຈິງໆຈັງໆ ຢາກໃຫ້ແມ່ເຂົ້າກ້ອງນຳນີ້ກໍໃສ່ເກຍຖອຍຫັ້ນນະ. ຢາກຫຼົບເນາະ. ແມ່ນ ກໍຄືທາງນ້ອງປູເພິ່ນ ແມ່ເພິ່ນກໍຍິນດີທີ່ຈະໃຫ້ຖາມໃຫ້ສຳພາດຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ກໍຄືຊິເຂົ້າອົກເຂົ້າໃຈ ຄືໄດ້ຖາມແມ່ເພິ່ນ ກໍຄືເວົ້າສູ່ກັນຟັງມື້ກີ້ນີ້ຫັ້ນແຫຼະເນາະ. ໂດຍ. ບໍ່ໄດ້ຂັດຂ້ອງຫຍັງ ພີ່ນ້ອງເອີຍ. ປັດຈຸບັນລໍຖ້າແຕ່ຄຳດຽວ ນ້ອງປູວ່າ ຈັກເພິ່ນຊິເວົ້າມື້ໃດເນາະ. ຄຳດຽວຈາກອ້າຍເພິ່ນເນາະ. ແມ່ນ ແມ່ນ ແມ່ນ. ໂດຍ. ໂອ້. ໂດຍ. ເອົ້າ ດຽວກ່ອນຊິປິດທ້າຍນີ້ ຂໍອະນຸຍາດຖາມແມ່ຈັກໜ້ອຍໜຶ່ງເນາະ. ຖ້າເກີດວ່າສອງຄົນນີ້ ຫຼືວ່າລູກສາວແມ່ກັບອ້າຍຄົນນັ້ນນີ້ ສົມມັກສົມຫວັງ ແບບວ່າເຖິງຂັ້ນວ່າເພິ່ນນີ້ຊິມາຮ້ອງມາຂໍນີ້ນະແມ່ ແບບມັນກະເລື່ອງຄ່າສິນສອດນີ້ນະ ແມ່ໃຫ້ຄຳຕອບໄດ້ບໍ່ໃນຕອນນີ້ ຫຼືວ່າແນວໃດ? ຍັງບໍ່ຮູ້ ຍັງບໍ່ໄດ້ຕອນນີ້ນະ. ເປັນແນວໃດແມ່ ໃຫ້ອະທິບາຍຈັກໜ້ອຍ ເປັນແນວໃດເນາະ? ຍັງບໍ່ທັນຮູ້ ເພາະວ່າລູກສາວກໍຄືເວົ້າແຫຼະ ລູກສາວກໍອາຍຸຍັງບໍ່ທັນໄດ້ອັນນັ້ນຫັ້ນນະ. ເຕັມສາວບໍ່? ເອີ ລູກສາວກໍຍັງບໍ່ທັນໄດ້ອາຍຸຫຼາຍ. ໂດຍ. ຫາກໍ 10 ປາຍປີໜຶ່ງຫັ້ນນະ. ເຮົາກໍຍັງບໍ່ທັນພ້ອມຢາກໃຫ້ສ້າງຄອບຄົວ ເພາະວ່າຄັນລົມຫັ້ນລົມໄປກ່ອນ ແບບແມ່ຄິດແບບນີ້. ໃຫ້ລົມໃຫ້ເບິ່ງແຍງກັນໄປກ່ອນ. ໂດຍ. ໃຫ້ທາງນີ້ອັນອາຍຸເໝາະສົມກ່ອນຫັ້ນນະ. ກວ່າຈະໝັ້ນໃຈ ເນາະ ກວ່າຈະໝັ້ນໃຈ ເຮົາຈະຮູ້ວ່າລູກເຮົານີ້ອັນໝັ້ນຄົງບໍ່ຫັ້ນນະ. ໄວເຮົາກໍບໍ່ຮູ້ນຳລູກເຮົາມັນເປັນແນວໃດ ແບບຄົນຫາກໍໃຫຍ່ວ່ານັ້ນຊະ. ໂອ້ ເອີ ຍັງບໍ່ທັນຮູ້ສັງຄົມປານໃດ. ໂດຍ ໂດຍ ໂດຍ. ເຮົາຍັງໃຫ້ຄຳຕອບບໍ່ໄດ້ເດ. ກໍອີກຢ່າງເຮົາກໍຮູ້ຈັກກັນເນາະ. ເຮົາກໍຮູ້ຈັກກັນ ວ່າຈະຮ້ອງຈະຂໍ ແລ້ວຈັ່ງວ່າກັນໃໝ່ຕອນນັ້ນ. ໂດຍ ໂດຍ ໂດຍ. ກໍບໍ່ແພງດອກເນາະ ຊາວບ້ານຊາວເມືອງນີ້ແຫຼະເນາະ. ເອີ ກໍຊ່ຳເພິ່ນຊ່ຳໂຕນີ້ແຫຼະ ເຮົາກໍໄດ້ຊາວບ້ານຊາວເມືອງເພິ່ນເອົານີ້ແຫຼະ. ຂໍພຽງແຕ່ຮັກແພງໃຫ້ເບິ່ງແຍງກັນຢູ່ຫັ້ນ. ໂດຍ ໂດຍ ອ່ະ ໂອເຄທຸກຄົນເນາະ ກໍຕາມນັ້ນແຫຼະທຸກຄົນເນາະ ເລື່ອງລາວຈະເປັນຈັ່ງໃດກໍຄືວ່າແຫຼະ ເຖິງທາງທີມງານເຮົາກໍຕາມຕໍ່ໄປເນາະ ເຮົາກໍມາລຸ້ນນຳກັນວ່າຈະສົມຮັກສົມຫວັງບໍ່ ຫຼືວ່າມີແຜນປ່ຽນບໍ່ ປ່ຽນແຜນຫຍັງກະ ມາລຸ້ນນຳກັນເນາະ ດຽວເຮົາກໍຊິອັບເດດໃຫ້ແຫຼະທຸກຄົນເນາະ ວ່າເປັນຈັ່ງໃດເນາະ. ໂດຍ ໂດຍ. ຄືວ່າມາໃນມື້ນີ້ກໍຈັ່ງໃດ ມາເປັນສະພານໃນມື້ນີ້ກໍຖືວ່າສຳເລັດໄປໂດຍດີເນາະ. ໂດຍ. ບໍ່ວ່າຊິເປັນຂອງຝາກ ຫຼືວ່າເປັນເງິນ ກໍຮອດໄມ້ຮອດມືທາງແມ່ເພິ່ນແລ້ວ. ແຕ່ທາງເຮົາກໍ ໂດຍ ມີແຕ່ວ່າຊິໄດ້ກັບກ່ອນເດ້ບັດນີ້ເນາະ. ຫຼືວ່າມີຫຍັງ ໃຜຢາກຖາມເພີ່ມເຕີມອີກບໍ່? ໂອເຄແຫຼະ ໄວ້ໂອກາດໜ້າຊະເນາະ. ໂອກາດໜ້າ ຖ້າພຸ້ນແຫຼະ ຖ້ານ້ອງປູເພິ່ນເມືອຢາມແມ່ເຖົ້າ ເພິ່ນກັບມາອີກເທື່ອໜ້າ ກໍຊິໄດ້ມາອັບເດດອີກເນາະ. ໂດຍ. ມາຖາມຂ່າວໆອີກເທື່ອໜຶ່ງ. ໂດຍ ໂດຍ ໂອເຄເນາະ. ໂອເຄ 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 ໂດຍ ສະບາຍດີ. ສະບາຍດີ. ດີ ຊິປະມານນີ້ເນາະທຸກຄົນເນາະ. ຫຼັງຈາກໂອ້ລົມກັນແລ້ວແລ້ວເນາະ ຖຽງໄຮ່ຖຽງນາ ທາງນ້ອງປູປ່ຽວ ແລ້ວກະແມ່ເນາະ ແລ້ວກະພໍ່ໃໝ່ ອາໄສຢູ່ທຸກຄົນເດີ. ທາງນັ້ນເພິ່ນກະຊິຕຽມມາປູກໝາກໂມເນາະ ກຳລັງຂຸດຂຸມຢູ່ທຸກຄົນເດີ.